ຮັກສາການເຈົ້າເມືອງຄຳເກີດ ແຂວງບໍລິຄຳໄຊ ພ້ອມຄະນະ ໄດ້ລົງມອບເຄື່ອງຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມທີ່ບ້ານສົບຍວງ. ຮັກສາການເຈົ້າເມືອງຄຳເກີດ ພ້ອມດ້ວຍຄະນະ ໄດ້ລົງມອບເຄື່ອງບັນເທົາທຸກເບື້ອງຕົ້ນໃຫ້ແກ່ຄອບຄົວທີ່ຖືກນ້ຳຖ້ວມບ້ານສົບຍວງ, ໂດຍມີທ່ານຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ການຈັດຕັ້ງບ້ານ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ເຄື່ອງບັນເທົາທຸກທີ່ນຳມາມອບມີເຂົ້າສານ, ໝີ່, ນ້ຳດື່ມ, ປ໋ອງປາ, ໂດຍມອບໃຫ້ຈຳນວນສີ່ຄອບຄົວທີ່ຖືກນ້ຳຖ້ວມ. ທ່ານ ສົມຫວັງ ຄູນໄຊ ນາຍບ້ານສົບຍວງ ຍັງໄດ້ໃຫ້ຮູ້ວ່າ ບ້ານສົບຍວງມີ 63 ຫຼັງຄາເຮືອນ, ມີພົນລະເມືອງທັງໝົດ 301 ຄົນ, ຍິງ 149 ຄົນ. ເນື້ອທີ່ທຳການຜະລິດທີ່ຖືກນ້ຳຖ້ວມທັງໝົດມີ 19 ກວ່າເຮັກຕາ, ກວມເອົາເນື້ອທີ່ທຳການຜະລິດຂອງປະຊາຊົນ 53 ຄອບຄົວ, ໃນນັ້ນແມ່ນໄດ້ຖ້ວມສວນຢາງ, ສວນມັນຕົ້ນ, ນາ, ໄຮ່, ສວນອ້ອຍ ແລະ ຜັກສວນຄົວ. ຂ່າວຍັງໃຫ້ຮູ້ຕື່ມອີກວ່າ ຜົນກະທົບຈາກພາຍຸບົວລອຍໃນລະຫວ່າງວັນທີ 28 ຫາ 30 ກັນຍາ 2025 ນີ້, ທົ່ວເມືອງໄດ້ຮັບຜົນກະທົບທັງໝົດ 17 ບ້ານ, ໃນນັ້ນ ນ້ຳໄດ້ຖ້ວມເນື້ອທີ່ນາຈຳນວນ 284 ເຮັກຕາ, ໄຮ່ 60 ເຮັກຕາ, ສວນ 375 ເຮັກຕາ, ຖ້ວມເຮືອນ 19 ຫຼັງຄາເຮືອນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນໜຶ່ງຫຼັງ, ຖ້ວມທາງເລກ 1E ມີສອງຈຸດຄື ບ້ານນ້ຳພ້າວ ແລະ ບ້ານໂພນໄຊ, ບ້ານທົ່ງແຊນ.